ບໍ່ໄດ້ສາວຄົນນີ້ກໍໂພດໂພ ໝາກແຕງໝາກມີ້. ແມ່ນ ຫຼາຍກັນ ແມ່ນ ເຮົາວ່າຂະໜາດວ່າແບບມົງບໍ່ໄດ້ລົງເທື່ອ ແລ້ວກໍແບບ Final Walk ກໍຍັງບໍ່ມາຮອດເທື່ອຊີ້ນະ. ແມ່ນ ເອີ້ນໄດ້ວ່າມີແຕ່ສະເໜີຊື່ເຂົ້າໄປ ງານລຸມແລ້ວສຳລັບສາວເມ ວິຈິຕາຂອງພວກເຮົາ. ສ່ວນວ່າງານອີ່ຫຍັງແດ່ຈະລຸມນາງນັ້ນ ເອົາເປັນວ່າໄປຮູ້ກັນ. ປັງແລ້ວປັງອີກ ເຖິງມົງຈະບໍ່ທັນໄດ້ລົງຫົວ ແຕ່ງານກໍລຸມນາງແລ້ວ ສຳລັບສາວເມ ວິຈິຕາ ຜູ້ເຂົ້າປະກວດ Miss Universe ລາວ ໝາຍເລກ 29 ທີ່ບອກກັນວ່າເປັນຕົວເຕັງຂອງຜູ້ເຂົ້າປະກວດ Miss Universe ລາວ 2019 ໝາຍເລກ 29 ທີ່ບອກວ່າເປັນຕົວເຕັງຂອງການປະກວດ ແລະ ລ່າສຸດວາລະສານຊື່ດັງ ມະຫາຊົນແມັກກາຊີນ ກໍໄດ້ດຶງເອົາໂຕຂອງສາວເມ ວິຈິຕາ ທີ່ມີດີກີເປັນເຖິງ The Winner ລາວ Supermodel 2016 ມາຂຶ້ນປົກ, ແຕ່ງານນີ້ຍັງບໍ່ທັນເປີດເຜີຍລາຍລະອຽດເທື່ອວ່າຈະມາໃນຄອນເຊັບໃດ. ຈັ່ງໃດແຟນໆກໍຕ້ອງລໍຖ້າຕິດຕາມກັນຕື່ມ. ຮັບຮອງວ່າເລີດປັງກັນຢ່າງແນ່ນອນສຳລັບງານນີ້ໃນການຂຶ້ນປົກຄັ້ງນີ້ຂອງນາງ. ສົມມຸດວ່າໄດ້ມົງກຸດຂຶ້ນມາເດ້ຊີ້ນະ ຊິມີເວລາພັກຜ່ອນຢູ່ບໍ່? 365 ມື້ ຄືຊິແມ່ນໄດ້ພັກຢູ່ຫ້າມື້. ເຮັດວຽກ 360 ມື້. ເຮັດວຽກ 360 ມື້. ສີ່ຫ້າມື້ຂໍພັກຜ່ອນ. ເອີ້ນໄດ້ວ່າຂະໜາດນີ້ກໍຍັງເຫັນກັນໄປແລ້ວກັບງານ ງານເຫັນອອກມາຕະຫຼອດໆເລີຍ. ເຈົ້າ. ເປັນອີກໜຶ່ງສາວທີ່ກຳລັງມາແຮງໃນຕອນນີ້. ຕ້ອງລຸ້ນກັນຕື່ມກັບເວທີວ່ານາງຈະໄດ້ຮັບລາງວັນຫຼືບໍ່. ໂອ້ຍ ເວທີນີ້ມີກໍແບບເປັນຕົວເຕັງໄດ໋. ແມ່ນ ຜູ້ໃດກໍເອີ່ຍເຖິງຫຼາຍ.